ແຂວງຜົ້ງສາລີເຜີຍແຜ່ນິຕິກຳສຳຄັນຂອງສູນກາງພັກ ແລະ ຂອງແຂວງ. ໃນຕອນບ່າຍຂອງວັນທີ 24 ທັນວາ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ນິຕິກຳທີ່ສຳຄັນຂອງສູນກາງພັກ ແລະ ຂອງແຂວງຂຶ້ນ ໂດຍການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ. ເຂົ້າຮ່ວມມີບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ບັນດາພະແນກການ ແລະ ພະນັກງານອ້ອມຂ້າງແຂວງ. ໃນກອງປະຊຸມໄດ້ຮັບຟັງການເຜີຍແຜ່ເອກະສານສຳຄັນຂອງພັກ, ໂດຍສະເພາະແມ່ນຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11, ວຽກງານຈຸດສຸມແຕ່ນີ້ຮອດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ພ້ອມນີ້ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງຂອງນາຍົກລັດຖະມົນຕີ ສະບັບເລກທີ 147/ນຍ ລົງວັນທີ 17 ພະຈິກ 2025 ວ່າດ້ວຍການຮັບຮອງເອົາຕາແສງໃນທົ່ວປະເທດ, ໃນນັ້ນແຂວງຜົ້ງສາລີມີ 33 ຕາແສງ. ເຜີຍແຜ່ຂໍ້ຕົກລົງຂອງເຈົ້າແຂວງຜົ້ງສາລີເລກທີ 1199/ຄພລ ລົງວັນທີ 1 ທັນວາ ປີ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳຂັ້ນແຂວງ ແລະ ກອງເລຂາຊ່ວຍວຽກໃນການກະກຽມສ້າງຕາແສງ. ຄຳແນະນຳຂອງຄະນະຈັດຕັ້ງສູນກາງພັກກ່ຽວກັບການສ້າງຕັ້ງຕາແສງ ເລກທີ 431/ຄຈສພ ລົງວັນທີ 17 ພະຈິກ 2025, ແຈ້ງການຂອງຄະນະຈັດຕັ້ງສູນກາງພັກເລກທີ 2183/ຄຈສພ ລົງວັນທີ 25 ພະຈິກ 2025 ເລື່ອງການກະກຽມສ້າງຕັ້ງຕາແສງຢູ່ນະຄອນຫຼວງວຽງຈັນ ແລະ ບັນດາແຂວງ. ມະຕິກອງປະຊຸມຂອງສະພາປະຊາຊົນແຂວງຜົ້ງສາລີເລກທີ 46/ສພຄ ລົງວັນທີ 1 ທັນວາ 2025 ວ່າດ້ວຍການຮັບຮອງເອົາການສ້າງຕັ້ງຕາແສງພາຍໃນແຂວງຜົ້ງສາລີ. ໃນນີ້ ໃນເຈັດເມືອງທົ່ວແຂວງຜົ້ງສາລີມີ 33 ຕາແສງ ຄື ເມືອງຜົ້ງສາລີມີສີ່ຕາແສງ, ເມືອງໃໝ່ຫ້າຕາແສງ, ເມືອງຂວາຫ້າຕາແສງ, ເມືອງສຳພັນຫ້າຕາແສງ, ເມືອງບຸນເໜືອສີ່ຕາແສງ ແລະ ເມືອງຍອດອູຫ້າຕາແສງ ແລະ ເຜີຍແຜ່ນິຕິກຳອື່ນໆທີ່ພົວພັນເຖິງການສ້າງຕັ້ງຕາແສງຈຳນວນໜຶ່ງ. ທັງນີ້ກໍເພື່ອແນໃສ່ເຮັດໃຫ້ສະມາຊິກພັກ, ພະນັກງານພາຍໃນແຂວງມີຄວາມຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງ, ກຳແໜ້ນ ແລະ ເປັນເອກະພາບຕໍ່ເນື້ອໃນທີ່ນຳມາເຜີຍແຜ່ໃນຄັ້ງນີ້, ເສີມຂະຫຍາຍບັນດາດ້ານດີ, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ມີຜົນສຳເລັດ, ມີປະສິດທິພາບ ແລະ ປະສິດທິຜົນຢ່າງແທ້ຈິງ ແລະ ເພື່ອເຮັດໃຫ້ການສ້າງຕັ້ງຕາແສງຢູ່ແຂວງຜົ້ງສາລີມີຄວາມເປັນເອກະພາບກັນ ແລະ ຈັດຕັ້ງປະຕິບັດໃຫ້ມີຜົນສຳເລັດ.